ດາວອັງຄານ, ບາງຄັ້ງເອີ້ນວ່າດາວແດງ. ດາວອັງຄານຫ່າງຈາກດວງຕາເວັນເປັນອັນດັບສີ່ ແລະ ມີຂະໜາດໃຫຍ່ເປັນອັນດັບເຈັດ. ວົງໂຄຈອນຂອງດາວອັງຄານເປັນວົງຮີ ເຊິ່ງເປັນສາເຫດເຮັດໃຫ້ອຸນຫະພູມມີການປ່ຽນແປງໄດ້ຫຼາຍ. ອຸນຫະພູມສະເລ່ຍຂອງດາວອັງຄານມີປະມານ 218 ອົງສາແກນວິນ ຫຼື ຢູ່ທີ່ລົບ 55 ອົງສາເຊ ແລະ ລົບ 67 ອົງສາຟາເຣນໄຮ. ບໍລິເວນພື້ນຜິວຂອງດາວອັງຄານມີອຸນຫະພູມປະມານ 140 ອົງສາແກນວິນ ຫຼື ລົບ 133 ອົງສາເຊ ແລະ ລົບ 207 ອົງສາຟາເຣນໄຮ. ໃນຍາມລະດູຮ້ອນມີປະມານ 300 ອົງສາແກນວິນ ຫຼື 27 ອົງສາເຊ ແລະ 80 ອົງສາຟາເຣນໄຮ ທີ່ດ້ານກາງເວັນຂອງລະດູຮ້ອນ. ເຖິງແມ້ວ່າດາວອັງຄານຈະມີຂະໜາດນ້ອຍກວ່າໂລກ, ແຕ່ພື້ນຜິວມີຂະໜາດໃກ້ຄຽງກັບພື້ນຜິວໂລກ. ພື້ນທີ່ພຽງເທິງດາວອັງຄານມີທີ່ໜ້າສົນໃຈຢູ່ຫຼາຍແຫ່ງ ເຊັ່ນ ໂອລິມປັສ ເປັນເຂົາທີ່ສູງທີ່ສຸດໃນລະບົບສຸລິຍະ, ສູງເຖິງ 24 ກິໂລແມັດ, ຕັ້ງຢູ່ເທິງພື້ນທີ່ພຽງມີເສັ້ນຜ່າສູນກາງທີ່ຖານປະມານ 500 ກິໂລແມັດ ແລະ ຂອບມີຄວາມສູງປະມານ 6 ກິໂລແມັດ. ທາລິສ ທາລິສເປັນເນີນທີ່ຢູ່ເທິງພື້ນຜິວຂອງດາວອັງຄານ, ມີເສັ້ນຜ່າສູນກາງ 4,000 ກິໂລແມັດ, ສູງປະມານ 10 ກິໂລແມັດ. ວາເລສ ມາຣິນິສ ເປັນຮູບເຂົາຍາວປະມານ 4,000 ກິໂລແມັດ, ເລິກລົງປະມານ 2 ເຖິງ 7 ກິໂລແມັດ. ເຮລິສ ແພນນິເທຍ ເປັນຫຼຸມອຸກກາບາດທີ່ຢູ່ໃນບໍລິເວນຂົ້ວໃຕ້ຂອງດາວ, ເລິກປະມານ 6 ກິໂລແມັດ ແລະ ມີເສັ້ນຜ່າສູນກາງປະມານ 2,000 ກິໂລແມັດ. ພື້ນຜິວໂດຍທົ່ວໄປຂອງດາວອັງຄານມີອາຍຸເກົ່າແກ່, ແຫ້ງແລ້ງ ແລະ ເຕັມໄປດ້ວຍຫຼຸມອຸກກາບາດ, ແຕ່ກໍມີບາງບໍລິເວນເປັນຮູບເຂົາສັນເຂົາ ຫຼື ພື້ນພຽງທີ່ມີອາຍຸນ້ອຍ. ຂົ້ວໃຕ້ຂອງດາວອັງຄານເຕັມໄປດ້ວຍຫຼຸມອຸກກາບາດທີ່ມີອາຍຸແກ່ຍາວ, ບາງຄັ້ງເບິ່ງຄ້າຍຄືກັບດວງຈັນ. ສ່ວນຂົ້ວເໜືອເປັນພື້ນທີ່ພຽງມີອາຍຸອ່ອນ, ເຮັດໃຫ້ເກີດການປ່ຽນແປງລະດັບຄວາມສູງຫຼາຍໃນບໍລິເວນຮອຍຕໍ່, ເຊິ່ງເຫດຜົນທີ່ຈະນຳມາໃຊ້ອະທິບາຍຍັງບໍ່ຊັດເຈນ. ໃນປັດຈຸບັນ, ນັກວິທະຍາສາດເລີ່ມສົງໄສວ່າ ເກີດການປ່ຽນແປງລະດັບຄວາມສູງຢ່າງຫຼວງຫຼາຍຂອງພື້ນຜິວດາວອັງຄານຈະເປັນຈິງຫຼືບໍ່, ເຊິ່ງຕ້ອງສຳຫຼວດຕໍ່ໄປ. ໃນຊ່ວງທຳອິດການເກີດຂອງດາວອັງຄານ, ຄາດວ່າດາວອັງຄານຈະມີລັກສະນະຄ້າຍຄືກັບໂລກ, ໂດຍທີ່ຊັ້ນບັນຍາກາດປະກອບໄປດ້ວຍຄາບອນໄດອອກໄຊ ແລະ ເກີດການລວມຕົວກາຍເປັນຫີນຄາບອນເນດ. ແຕ່ການທີ່ດາວອັງຄານບໍ່ມີປາກົດການທາງເທກໂທນິກ ເຮັດໃຫ້ບໍ່ເກີດການໝູນວຽນຂອງຄາບອນໄດອອກໄຊ, ບໍ່ເກີດປາກົດການເຮືອນແກ້ວ, ເຮັດໃຫ້ອຸນຫະພູມເທິງພື້ນຜິວຂອງດາວອັງຄານຕ່ຳກວ່າເທິງໜ້າໂລກ. ດາວອັງຄານມີຊັ້ນບັນຍາກາດບາງທີ່ສຸດ, ປະກອບໄປດ້ວຍຄາບອນໄດອອກໄຊເປັນສ່ວນຫຼາຍ, ມີປະມານ 95.32 ເປີເຊັນ, ນີໂຕຣເຊນມີ 2.7 ເປີເຊັນ, ອາກອນມີ 1.6 ເປີເຊັນ, ອົກຊີເຈນມີ 0.13 ເປີເຊັນ, ນ້ຳມີ 0.03 ເປີເຊັນ ແລະ ນີອອນ ມີ 0.00025%. ຄວາມດັນສະເລ່ຍເທິງພື້ນຜິວຂອງດາວອັງຄານມີປະມານ 7 ລ້ານມິນລີບາລອດ, ນ້ອຍກວ່າ 1% ຂອງໂລກ. ຄ່າຂອງຄວາມດັນນີ້ປ່ຽນແປງໄດ້ຫຼືບໍ່ ຂຶ້ນກັບລະດັບຄວາມສູງໃນບໍລິເວນທີ່ເປັນແອ່ງທີ່ເລິກທີ່ສຸດ ມີຄ່າຄວາມດັນ 9 ມິນລີບາລອດ, ໃນຂະນະທີ່ເທິງຍອດເຂົາສູງມີ 1 ມິນລີບາລອດ. ແຕ່ຄວາມດັນນີ້ກໍພຽງພໍທີ່ຈະຄວບຄຸມລົມ ແລະ ພາຍຸຝຸ່ນທີ່ພັດເປັນເວລາຫຼາຍເດືອນ. ຊັ້ນບັນຍາກາດທີ່ເບົາບາງນີ້ສາມາດເຮັດໃຫ້ເກີດປາກົດການເຮືອນແກ້ວໄດ້ເຊັ່ນກັນ, ແຕ່ກໍເຮັດໃຫ້ອຸນຫະພູມສູງຂຶ້ນພຽງ 5 ອົງສາແກນວິນເທົ່ານັ້ນ, ເຊິ່ງນ້ອຍກວ່າຢູ່ເທິງໂລກ ແລະ ດາວສຸກ. ດາວອັງຄານມີນ້ຳແຂງປົກຄຸມຢູ່ທີ່ຂົ້ວທັງສອງ, ເຊິ່ງປະກອບໄປດ້ວຍຄາບອນໄດອອກໄຊ ຫຼື ນ້ຳແຂງເປັນສ່ວນໃຫຍ່. ຂົ້ວນ້ຳແຂງນີ້ສະແດງເຖິງລັກສະນະໂຄງສ້າງທີ່ເປັນຊັ້ນ, ເຊິ່ງບອກໃຫ້ເຫັນເຖິງຄວາມແຕກຕ່າງຂອງປະລິມານຝຸ່ນໃນລະດູຮ້ອນ. ໃນບໍລິເວນຂົ້ວເໜືອ, ນ້ຳແຂງຈະລະເຫີຍກາຍເປັນອາຍໝົດ, ເຫຼືອແຕ່ເລັກນ້ອຍ. ໃນຂະນະທີ່ຂົ້ວໃຕ້ມັນຈະຫຼົງເຫຼືອນ້ຳແຂງຢູ່ເປັນສ່ວນຫຼາຍໃນບາງບໍລິເວນ. ຂະບວນການທີ່ເຮັດໃຫ້ເກີດໂຄງສ້າງເປັນຊັ້ນນັ້ນຍັງບໍ່ແນ່ນອນ, ແຕ່ເຊື່ອວ່າອາດເກີດຈາກການປ່ຽນແປງຂອງອຸນຫະພູມ ຫຼື ພູມອາກາດ ທີ່ພົວພັນກັບການປ່ຽນແປງຄ່າອຽງຕົວຂອງເສັ້ນສູນສູດກັບລະນາບຂອງວົງໂຄຈອນ, ເຊິ່ງອາດເຮັດໃຫ້ມີນ້ຳແຂງຫຼົງເຫຼືອຢູ່ໃຕ້ພື້ນຜິວລະດັບຄວາມສູງຕ່ຳໆ. ການປ່ຽນແປງລະດູການທີ່ເຮັດໃຫ້ການປ່ຽນແປງຂົ້ວນ້ຳແຂງ ເຮັດໃຫ້ຄວາມດັນບັນຍາກາດປ່ຽນແປງປະມານ 25%. ເທິງດາວອັງຄານພົບວ່າມີສະໜາມແມ່ເຫຼັກທີ່ມີຄວາມເຂັ້ມສູງ, ແຕ່ພົບໃນສະເພາະບາງບໍລິເວນ, ເຊິ່ງເປັນສະໜາມແມ່ເຫຼັກທີ່ເຄີຍມີໃນອະດີດ, ແຕ່ປັດຈຸບັນບໍ່ມີແລ້ວ. ໃນປັດຈຸບັນ ຜ່ານການຄົ້ນຄວ້າວິເຄາະວິໄຈຫຼາຍໆຄັ້ງຂອງອົງການນາຊາ ພົບວ່າມີນ້ຳ ແລະ ສະພາບດິນຟ້າອາກາດກໍບໍ່ແຫ້ງແລ້ງຫຼາຍ. ຄາດວ່າໃນອະນາຄົດມະນຸດສາມາດຂຶ້ນເມືອດຳລົງຊີວິດຢູ່ເທິງດາວອັງຄານໄດ້ ແລະ ຄາດວ່າຈະເປັນໂລກໜ່ວຍທີສອງໃນອະນາຄົດ.